10 ອັນດັບກົດໝາຍແປກໆທົ່ວໂລກ. ເພາະຕ່າງກັນຄົນລະປະເທດ ກໍເລີຍຕ່າງວັດທະນະທຳ, ກົດ ແລະ ຂໍ້ຫ້າມຕ່າງໆນັ້ນກໍເລີຍຕ່າງກັນອອກໄປນຳ. ຢ່າງການຫ້າມກິນບິສເກັດໃນມື້ຄຣິສມາດ ຫຼື ຊ່ວຍຄົນຈົມນ້ຳ. ແລະ ນີ້ກໍຄືກົດ ແລະ ຂໍ້ຫ້າມແປກໆ ທີ່ບາງອັນກໍເບິ່ງປະຫຼາດ ທີ່ມິສເຕີກັນແຊນແນວລວບລວມມາໃຫ້ຈາກທົ່ວໂລກ, ເຊິ່ງບາງປະເທດກໍຍົກເລີກໄປແລ້ວ ເພາະແປກເກີນໄປ ຫຼື ບາງປະເທດອາດຈະບໍ່ໄດ້ເຖິງຂັ້ນເປັນກົດໝາຍ ແຕ່ເປັນທຳນຽມປະຕິບັດສືບຕໍ່ກັນມາຍາວນານ, ເຊິ່ງຖ້າໃຜເຮັດຜິດອາດຖືກວິພາກວິຈານໃນທາງເສຍໆຫາຍໆກໍເປັນໄດ້. ເພາະສະນັ້ນ ໃຜທີ່ຄິດຈະໄປທ່ຽວຕ່າງປະເທດເຫຼົ່ານີ້ ລອງສຶກສາກົດໝາຍໄວ້ດີໆສາກ່ອນ. ອັນດັບທີ 10 ຫ້າມກິນບິສເກັດໃນມື້ຄຣິສມາດທີ່ປະເທດອັງກິດ. ໃນປີ 1644 ໂອລິເວີ ຄອມແວນ ອອກກົດໝາຍຫ້າມກິນຂະໜົມຫວານໆຕ່າງໆ ລວມທັງບິສເກັດໃນມື້ຄຣິສມາດ ເພາະວ່າພວກເຂົາຄິດວ່າມັນຂັດຕໍ່ຫຼັກຈະລິຍະທຳອັນດີງາມ ແມ່ນຈະເປັນວັນທີ່ພະເຢຊູປະສູດກໍຕາມ. ເຊິ່ງຫຼັງຈາກທີ່ມີກົດໝາຍນີ້ອອກມາ ກໍຍັງບໍ່ໄດ້ມີໃຜປະກາດຍົກເລີກ ເທົ່າກັບວ່າໃຜທີ່ກິນບິສເກັດໃນມື້ຄຣິສມາດນີ້ ຄືເຮັດຜິດກົດໝາຍ ແລ້ວຈັ່ງໃດໃຜແຄ? ອັນດັບທີ 9 ຫ້າມຈັບປາໂລມາທີ່ປະເທດອັງກິດ. ກົດໝາຍປະຫຼາດໆອີກຂໍ້ໜຶ່ງຈາກປະເທດອັງກິດທີ່ລະບຸວ່າ ປາໂລມານີ້ ຫຼື ສັດທະເລລ້ຽງລູກດ້ວຍນົມອື່ນໆ ທີ່ຢູ່ໃນລັດສະໝີ 3 ກິໂລຮອບເກາະອັງກິດນີ້ ຖືເປັນສົມບັດຂອງຄວີນ, ເພາະສະນັ້ນຫ້າມຈັບເດັດຂາດ. ອັນດັບທີ 8 ຫ້າມຊ່ວຍຄົນຈົມນ້ຳທີ່ປະເທດຈີນ. ກົດໝາຍຂໍ້ນີ້ວ່າກັນວ່າ ຄວາມເຊື່ອຂອງຊາວຈີນທີ່ວ່າ ການທີ່ໄປຂັດຂວາງ ຫຼື ແກ້ໄຂໂຊກຊະຕາຂອງຜູ້ອື່ນນັ້ນ ເປັນເລື່ອງທີ່ຜິດ. ດັ່ງນັ້ນ ການຊ່ວຍຄົນຈົມນ້ຳຈຶ່ງເຂົ້າຂ່າຍຂວາງໂຊກຊະຕາຄົນອື່ນເຊັ່ນດຽວກັນ. ອັນດັບທີ 7 ຫ້າມຈູບກັນເທິງສະຖານີລົດໄຟທີ່ປະເທດຝຣັ່ງ. ແມ້ຈະເປັນປະເທດທີ່ກ່ຽວຂ້ອງກັບຄຳວ່າ French Kiss ກໍຕາມ, ແຕ່ບ່ອນນີ້ມີກົດໝາຍຫ້າມຈູບກັນເທິງຊານຊາລາ. ນັ້ນກໍເພາະວ່າລົດໄຟມັກຈະດີເລ ເພາະຄູ່ຮັກນີ້ເມົາແຕ່ຈູບກັນລ່ຳລາກັນ, ແຕ່ກໍຍັງໃຈດີຈັດ Kissing Zone ໃຫ້. ອັນດັບທີ 6 ໃຫ້ອາຫານນົກກັງແກຄືຜິດກົດໝາຍທີ່ປະເທດອີຕາລີ. ມັນອາດຈະເປັນເລື່ອງປົກກະຕິທີ່ເຮົານີ້ຈະໃຫ້ອາຫານນົກກັງແກເປັນເຂົ້າຈີ່ກ້ອນນ້ອຍໆ, ແຕ່ທີ່ເວນິດນັ້ນຄືສິ່ງທີ່ຜິດກົດໝາຍ. ທີ່ມີກົດໝາຍແບບນີ້ອອກມາ ກໍເພື່ອປ້ອງກັນບໍ່ໃຫ້ນົກກັງແກນີ້ມາຂີ້ໃສ່ຮູບປັ້ນ ແລະ ສະຖາປັດຕະຍະກຳຕ່າງໆທີ່ຢູ່ກາງແຈ້ງນັ້ນເອງ. ອັນດັບທີ 5 ການນິນທາກັນເປັນສິ່ງຕ້ອງຫ້າມຂອງປະເທດໂຄລອມເບຍ. ປະເທດເຮົານີ້ອາດຈະຄິດວ່າການຊຸບຊິບນິນທາກັນນີ້ເປັນການກະທຳທີ່ບໍ່ໜ້າຈະມີບັນຫາຫຍັງ, ແຕ່ສຳລັບປະເທດໂຄລອມເບຍແລ້ວ ສາມາດນຳເຈົ້າໄປຕິດຄຸກໄດ້ເລີຍ. ໂດຍໂຄລອມເບຍນີ້ລະບຸວ່າ ການນິນທານີ້ເປັນເລື່ອງຕ້ອງຫ້າມຢ່າງເຄັ່ງຄັດຕັ້ງແຕ່ປີ 2005. ອັນດັບທີ 4 ໃຊ້ສະເພາະຫຼຽນຈ່າຍເງິນບໍ່ໄດ້ທີ່ປະເທດແຄນາດາ. ທີ່ປະເທດແຄນາດານີ້ ເຈົ້າຈະມາເຄາະກະປຸກອອມສິນແລ້ວເອົາເງິນຫຼຽນຢ່າງດຽວໄປຊື້ຂອງບໍ່ໄດ້ ຫາກວ່າສິ່ງຂອງເຫຼົ່ານັ້ນຈະມີລາຄາຫຼາຍກວ່າ 10 ໂດລາຂຶ້ນໄປ. ອັນດັບທີ 3 ລືມມື້ວັນເກີດເມຍຜິດກົດໝາຍທີ່ປະເທດຊາມົວ. ທີ່ປະເທດຊາມົວນີ້ເປັນລັດປົກຄອງຕົນເອງທີ່ມີກົດໝາຍແປກໆຢູ່ຫຼາຍຂໍ້ ແລະ ໜຶ່ງໃນນັ້ນກໍຄືການລືມມື້ວັນເກີດເມຍ, ເຊິ່ງຫາກເກີດຂຶ້ນ ຝ່າຍຜົວຈະຖືກປັບໃໝ ແລະ ສົ່ງໄປຢູ່ໃນກຳມືຂອງເມຍແຕ່ໂດຍດີ. ຫ້າມໂຊຮອຍສັກທີ່ປະເທດຍີ່ປຸ່ນ. ຍີ່ປຸ່ນນີ້ຖືເປັນປະເທດທີ່ມີກົດໝາຍ ແລະ ປະເພນີເຄັ່ງຄັດ. ໜຶ່ງໃນນັ້ນກໍຄືການຫ້າມເປີດເຜີຍຮອຍສັກ ເພາະເປັນສິ່ງທີ່ພົວພັນກັບສິ່ງຜິດກົດໝາຍ ຢ່າງແກ້ງຢາກຸຊາ. ແມ່ນຈະບໍ່ມີກົດໝາຍຫ້າມສັກແຕ່ທີ່ສາທາລະນະຫຼາຍໆບ່ອນ ຢ່າງໂຮງແຮມ ຫຼື ບໍ່ອອນເຊັນກໍຕາມ, ກໍອາດຈະແບນບໍ່ໃຫ້ເຂົ້າຫາລູກຄ້າທີ່ມີຮອຍສັກເຂົ້າຂ່າຍຢ່າງວ່າ. ອັນດັບທີ 1 ການເຮັດໜ້າຫຍຸ້ງເປັນສິ່ງຕ້ອງຫ້າມທີ່ເມືອງມິລານ ປະເທດອີຕາລີ. ແປກແຕ່ຈິງ, ລະວັງໃຫ້ດີ, ໃຜມັກເຮັດໜ້າຫຍຸ້ງ, ຄິ້ວຫຍຸ້ງ ຫຼື ບໍ່ຍິ້ມແຍ້ມທີ່ມິລານແລ້ວ ອາດຈະຕ້ອງຖືກປັບໃໝກໍເປັນໄດ້. ດັ່ງນັ້ນ, ເມື່ອເຈົ້າເດີນທາງໄປທີ່ປະເທດມິລານແລ້ວ, ກໍຄວນຈະແຮັບປີ້ຍິ້ມຕະຫຼອດເວລາ ແລະ ນະຄອນອີຕາລີໄດ້ມີການກຳນົດກົດໃນເມືອງທີ່ເຈົ້າຈະຕ້ອງຍິ້ມຕະຫຼອດເວລາ, ຍົກເວັ້ນໃນງານທີ່ມີຄົນຕາຍ ແລະ ໂຮງໝໍນັ້ນເອງ.